ລະດັບ 15 ສະບາຍດີພີ່ນ້ອງ ເດີນສາຍອີກແລ້ວ. ຊິບໍ່ລົດລົງ ສະບາຍດີ ກັບຊີ້ນ ເອົາລົດກັນ ເອົາຊີ້ນອອກໄປນຳຄືເກົ່າ. ດຽວມາລອງລຸ້ນນຳກັນວ່າສາວສົມດີຊິພາໄປທາງໃດມື້ນີ້ພີ່ນ້ອງເອີຍ. ຕອນນີ້ກຳລັງຂຶ້ນລົດຢູ່ ລົດມືຄີບອດກັບຈານນິດ ຈານນິດ ຂອງ ເພາະວ່າເພິ່ນຈະຕິດລົດມາຄັນດຽວກັນເດ້. ຈານບາງ ມືກ້ອງ ເພິ່ນໄດ້ໃສ່ໝວກສີແປກໆ ເພາະວ່າຜົມເພິ່ນຫງອກ ຜົມຂາວ ຜົມເພິ່ນໂປ່ງຂຶ້ນມາແລ້ວມັນເປັນສີຂາວເບິດເລີຍ. ຫາຍາກເດ້ ຊິໄດ້ 40 ກໍເລີຍບໍ່ໄດ້ຍ້ອມໃຫ້ ບໍ່ໄດ້ເຮັດງ່າຍໄດ້ ບໍ່ຊິບໍ່ແມ່ນດ່າງ 10 ເອົາໄວ້ໃຫ້ເຂົາເຈົ້າເອີ້ນພໍ່ເຖົ້າ 40 ກວ່າປີພຸ້ນແຫຼະຈັ່ງໄດ້ ເລີຍບໍ່ໄດ້ຍ້ອມຜົມໃຫ້ເຈົ້າ. ຫາມາບໍ່ແມ່ນຂອງງ່າຍໆໄດ໋ ເພິ່ນຊິຂໍຂອງຂາວ ຄັນບໍ່ອົດທົນແດ່ ຄັນບໍ່ອົດທົນແດ່ບໍ່ໄດ້ເດ້ ຄັນແມ່ນຕາຍກ່ອນນີ້ມັນບໍ່ໄດ້ພໍ້ເດ້ ຜົມຂາວນັ້ນເດ້. ໂອ້ຍ ຄັນບໍ່ອົດແດ່ບໍ່ໄດ້ ຕາຍກ່ອນ ເຮົາຍັງລໍຖ້າ ເຮົາຍັງອົດຢູ່ ຍັງບໍ່ໄດ້ບໍ່ໂຕນະ ຍັງ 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 ເຊັນກັນເນາະ ເຮົາຍັງບໍ່ທັນໄດ້ມີເນາະ ຍັງເປັນສີນັ້ນສີນີ້ຢູ່ ເຮົາຍັງບໍ່ໄດ້ຫງອກເດ້ ຜົມເຕງກະຍັງບໍ່ທັນໄດ້ຈັກເສັ້ນ. ຍັງໜຸ່ມຢູ່ສະແດງວ່າ ເຮົາໄດ້ແລ້ວມັນກໍຫຼົ່ນ ແຕ່ມັນເປັນໄດ້ ຄັນອອກມາເສັ້ນໜຶ່ງສອງເສັ້ນແລ້ວມັນຈະຫຼົ່ນໂລດ ຜົມເຮົານະ ອັນສີຂາວນະ ອັນສີຂາວ ສະແດງ ເຮົາເສຍໃຈຢູ່ໃດ໋ ມັນບໍ່ຢູ່ນຳເຮົາ ເຮົາລໍຖ້າ ມັນບໍ່ແມ່ນນ້ອຍໆ ບັດອັນນັ້ນ ບັດອັນຫງອກແລ້ວໄດ໋ ຊຸມນາງປີນະ ກວ່າເຮົາເຕັມຫົວແລ້ວນາງປີ ແມ່ນຫຍັງນະ ກະປອມບໍ່ນະ ໂອ້ໂນ ນັ່ງລົດໄປແລ້ວ ແລ້ວກໍຊິໄດ້ນັ່ງເຮືອແລ້ວບັດນີ້ ໄປທາງໃດມື້ ນີ້ ຫຼືຊິຂີ່ເຮືອຂ້າມເລີຍບໍ່ ຂີ່ລົດ ຂ້າມ ພາໄປເລາະທາງໃດມື້ນີ້ ຈັ່ງເບິ່ງ ຕາມໄປນີ້ແຫຼະ ຊິເລາະໄປຮອດໃສ ໄປຫາຈີບສາວ ຫວັງວ່າຄືຊິໄດ້ພໍ້ຜູ້ສາວໃນຮ້ານນາງໝາຍເນາະ ນີ້ເນາະ ບໍ່ພໍ້ແມ່ເຖົ້າເດີ ບໍ່ມັກແມ່ເຖົ້າ ສົງໄສຊິໄດ້ຫຍັງແດ່ ຄັນວ່າເປັນແມ່ເຖົ້ານີ້ບໍ່ຢາກປານໃດເດ້ ເອົ້າ ເພິ່ນຄືໄດ້ຫຼາຍແທ້ອັນນີ້ ລູກເຂີຍແມ່ເດີ ລູກເຂີຍແມ່ເດີ ນີ້ບໍ່ເອົາເດີ ຂອງເກົ່າຫັ້ນແຫຼະ ຢ້ານຄືເກົ່າຢູ່ເດ້ ເກົ່າກໍຊິຄືເກົ່າແລ້ວ ກໍໄດ້ຢູ່ດອກ ຜູ້ສາວຫັ້ນແຫຼະ ຜູ້ສາວ ອບຕ ນັ້ນແຫຼະ ອບຕ ມາບໍ່ເນາະມື້ນີ້ ບໍ່ຢາກພາດ ເຈົ້າ ອບຕ ບໍ່ພາດດອກ ຊິປ້ອນຫຼຽນ 10 ໃຫ້ລະວັນ ໂອ້ຍ ປ້ອນກໍປ້ອນໃສ່ມືເອົາເດີ ຢ່າຊິໃສ່ປາກ ໄກ່ກໍບໍ່ ປ່ຽນເສື້ອຢູ່ບໍ່? ຢ່າໄປເອົາເສື້ອໂຕເກົ່າເດ້ ເອົາ ກໍໃສ່ເສື້ອໂຕເກົ່າຫັ້ນແຫຼະ ມັນຈັ່ງໝານ ໝ່ອງເກົ່າເດ້ ເສື້ອໂຕເກົ່າ ໄມ່ໃຊ່ເສື້ອໂຕໃໝ່ເນາະ ເສື້ອຫາກິນເຮົາເວີຍ ອ້າວ ບັກອັນນີ້ນະ ບັກນ້ອຍໆນີ້ຄືເກົ່າ ມັນບໍ່ມີເສື້ອ ເຂົາກໍລາງເທື່ອເຂົາກໍຊື້ເສື້ອໃຫ້ ເດືອນໜ້າລະບໍ່ນຸ່ງໂສ້ງກໍຍັງ ເດືອນໜ້າ ບໍ່ໃຊ່ໃສ່ໂສ້ງ ຊື້ໂສ້ງໃຫ້ ເສື້ອກໍ 100 ໂຕ 1000 ໂຕ ຈັກຊິນຸ່ງໂຕໃດ ຈັບມາກໍນຸ່ງໂຕເກົ່າຄືເກົ່າ ຫຼາຍໂພດ ບໍ່ຈັກແນວນຸ່ງ ນຸ່ງໄດ້ແຄ່ລະກະໂປງເຄີຍ ນຸ່ງບໍ່ໄດ້ພີ່ນ້ອງເອີຍ ເສື້ອຜ້ານະນຸ່ງບໍ່ໄດ້ແລ້ວ ອາທິດໜຶ່ງແລ້ວຈະບໍ່ໄປນ້ຳໜັກ ອັນເອົາແມ່ໄປຫາ ໄປຜ່າຕັດຢູ່ມຸກນະ ອາທິດໜຶ່ງ ມານຸ່ງເສື້ອໂຕໃດກໍບໍ່ໄດ້ ນຸ່ງໂສ້ງໂຕໃດກໍບໍ່ຂຶ້ນ ນຸ່ງກະໂປງນະດຶງບໍ່ຂຶ້ນເຮີ້ຍ ໄດ້ເຄິ່ງໜຶ່ງ ແທນທີ່ກະໂປງ ແທນທີ່ຊິດຶງງ່າຍເນາະ ແຮ່ງດຶງຍາກຊ້ຳ ດຶງບໍ່ຂຶ້ນ ເຮົາຕ້ອງໃຫ້ຮື້ກະໂປງ ເຮົາບໍ່ໃຫ້ດຶງ ຮື້ກໍຮື້ບໍ່ໄດ້ ເຮັດແນວໃດ ກຸມເອົາວ່າຊັ້ນ ນຸ່ງເບິ່ງ ເອົ້າ ນ້ຳໜັກນະ 51 ໄປທາງໃດນີ້ ຕົງເລີຍບໍ່? ໄປຢູ່ໃນມຸກນະຫາ ຕົງເລີຍ ຖ້າຢູ່ເຮືອນລາວອະ ເຮືອນຊ້າຍມື ປະມານຫຼັງທີສອງ ຊ້າຍມື ຫຼືຫຼັງທີໜຶ່ງນີ້ແຫຼະ ຫຼັງທີສອງນີ້ ນີ້ບໍ່ ຫຼັງນີ້ ເຮືອນຊັ້ນດຽວ ຫຼັງສີຟ້ານີ້ແຫຼະ ສີຂຽວ ສີຂຽວ ສີທະເລ ນີ້ບໍ່? ລ້ຽວເລີຍລະບໍ່? ຮອດເຮືອນລະລ້ຽວເລີຍລະເນາະ ບໍ່ຕ້ອງຫາທາງເຂົ້າເຮືອນ ລ້ຽວລົງນີ້ຫາມລົດລະບັດ ຫຼັງອັນນີ້ກໍເຮົາກໍເຄີຍມາຮ້ອງໃຫ້ລາວເລີຍ ເຮືອນດອງ ເທື່ອໃດເທື່ອ ກໍນອນດອງວິລັດ ເທື່ອໜຶ່ງສອງເທື່ອແລ້ວບໍ່ເຮົາ ວິລັດມັນຢູ່ໃສຊະ ມັນຢູ່ກຸງເທບ ໄປຖືເຮີ້ຍ ອ້າວ ເສຍລົດໄດ້ໄປ ລົດເຮົານີ້ແຫຼະ ແລ້ວຍ່າງໄປອີກ ໂອ້ ໂທດຕາຍ ຂີ່ລົດເຮົາໄປໄວ້ໝ່ອງເກົ່າຫັ້ນເດ້ ຍ່າງເອົາ ໝ່ອງຮ້ານຄ້າໝ່ອງເກົ່ານະ ໂອ້ຍ ຕື່ນເດ້ ສອງກະບອກ ໂອ້ຍ ຈະມືຊາບ ຕື່ນຫຍັງ ເອົານົກມາ ມັນກໍບໍ່ເອົາ ເອົາແຕ່ປືນມາ ເອົາມາພຽງປືນ ນີ້ມັນຍິງໄກ່ເຂົາເຈົ້າເດ້ ໄປຍິງນົກ ຜູ້ໃດເວົ້າບໍ່ຟັງຄວາມ ໂອ້ຍ ຜູ້ໃດເວົ້າບໍ່ຟັງຄວາມ ມື້ໜ້າເຮົາໄປກັບອັນ ໄກ່ບາງແຫ່ງ ອັນ ໄກ່ປ່າເປັນຝູງເນາະພໍ່. ຢູ່ໃສ? ທາງຂະຍອງ. ເອີ ແຕກເບິດເນາະ. ແຕກເບິດ. ໝໍໂຕຜູ້ນະກະແລ່ນທາງໜ້າ. ໂອ້ຍ ມຶງຊິແລ່ນໄປຫຍັງທາງໜ້າວະ? ລົດຊິໄປທາງໜ້າ ພັດຍັງແລ່ນໄປທາງໜ້າ. ມັນກະຫາຢູ່ຫາກິນ ລ້ຽງປາກລ້ຽງທ້ອງມາແຕ່ລະມື້. ອັນນັ້ນແຫຼະ ບອກໃຫ້ເພິ່ນປົບ ປົບວ່າ. ເອີ ແຕ່ວ່າຢາກໃຫ້ເຮົາເຫັນ. ເຮົາເຫັນທັງລູກທັງແມ່ມັນ ເຮົາບໍ່ໄດ້ເອົາໄດ໋ເຮົາ. ຢູ່ນາເຮົາແຮ່ງຫຼາຍ ໄປເອົາຕິຢູ່ນາ. ມາຍາມເຊົ້າ ໄກ່ປ່າໄດ໋ ຂ້ອຍເອົາໄກ່ເຮົາໄດ໋ ເອົາໄກ່ປ່າໄດ໋ຫຼາຍ. ລົງທຳໄມບາດນີ້ນະ? ໃສເຈົ້າຂອງລາວນະ? ໃສລຸງທອງນະ? ເບິ່ງ ລົງກ່ອນພີ່ນ້ອງເອີຍ ລົງໄປເຮືອນລຸງທອງ. ໜາວບໍ່ພາລົງ ລົງໄປຢູ່ພີ້ໄປແລ້ວ. ຕາເວັນງາມໆ. ໄດ້ປາຫຍັງ? ຮະ? ປາສະອີຂາຍບໍ່? ສາມໂຕໜຶ່ງ. ສາມກະຂາຍເຮີ້ຍ. ໃຊ່ວ່າຊິຜູກໄວ້ເລິກກະດອກກະເດຍແທ້. ປາສະອີຢາກໄດ້ເດ້. ເຮົາຢາກໄດ້ເມືອໃຫ້ອີ່ແມ່ເດ້. ເອີ ມື້ເຊົ້າຈັ່ງມາເອົາ. ເດີ ເອົາໄວ້ເຮົາເດີ. ເອົາ ບັດມາກາງຄືນນັ້ນເດ. ເອົາເງິນໃຫ້ລາວໄວ້ໂລດແຫຼະ. ໂລເທົ່າໃດແຫຼະ? ລາວຍັງງົມຫາຢູ່ ແຕ່ເບິ່ງໂຕມັນ. ໂອ້ຍ ບໍ່ແມ່ນເຂົາລັກແລ້ວບໍ່ເຖົ້າ. ເບິ່ງໂຕມັນສາກ່ອນ ຊ່ຳນິ້ວກ້ອຍບໍ່ຈັກ. ໂອ້ຍ ໂຕນ້ອຍໆນີ້ນະ. ເອີ ນ້ອຍພໍດີປີ້ງບໍ່ຈັກ. ບໍ່ນ້ອຍດອກ ຄັນນ້ອຍລາວບໍ່ຜູກຄັກປານນັ້ນດອກ. ນ້ອຍກໍພໍດີປີ້ງ. ເອີ ລົງແຍງນັ້ນ ໂອ້ຍ ພໍດີປີ້ງນະ. ພໍດີ. ເບິ່ງໂຕ ສາມໂຕ. ເອົ້າ ບໍ່ນ້ອຍແລ້ວ ເອີ ຈະວ່າພໍດີບໍ່ຈັກ ເຮົາຢາກເມືອໃຫ້ອີ່ແມ່ກິນ ລາວແຮ່ງ. ຈ່າຍເງິນລາວແມ່ ມາບໍ່ແລກ. ມື້ອື່ນຈະມາກໍໄດ້ ລາວບໍ່ໄດ້ນັ້ນດອກ. ຮະ? ບໍ່ໄດ້ຂາຍດອກ ມື້ອື່ນພຸ້ນ ມື້ອື່ນຈະມາຈະເອົາ. ມື້ອື່ນຕອນໃດ? ເຈົ້າຊິມາຈັກໂມງ? ອັນເຮົາບອກ ທ່ຽງຄືນກໍບໍ່ເຫັນກັນແລ້ວເນາະ ເຮົາກໍນອນແລ້ວ. ຈ່າຍໄວ້ຖ້າ ຢູ່ວ່າຊິຈ່າຍໄວ້ຖ້າ ມາຊິແກ້ເອົາໂລດ. ໄດ້ຢູ່ເລື້ອຍຢູ່ບໍ່ລະ? ໄດ້ຕະຫຼອດບໍ່? ໂອ້ຍ ຕອນເຊົ້ານີ້ຈັກໂມງເຮົາຊິແລ່ນມາຈອບເອົາ? ຕອນເຊົ້າກະວ່າ ເມືອ 8-9 ໂມງພຸ້ນແຫຼະ 8 9 ໂມງ. ເອີ 8 ຂົວທາງພຸ້ນ ທາງເມືອບ້ານເຮົານະ. ເອີ ພີ່ອ້າຍກໍໄປນຳ. ຂົວອັນຫ້ວຍບົງນີ້. ເອີ ເຮົາເຫັນໝ່ອງມາແລ້ວ ສະໝອງປານີ້. ໂອ້ຍ ມັນໄດ້ພວກຂີດບໍ່ເຈົ້າ? ເບິ່ງແດ່ຊະ ປາສະອີສອງສາມໂຕ ຄົນຊິຊື້ມາຫຼາຍກະດອກກະເດຍແທ້ອັນນີ້ນະ ຄົນມາຫາຊື້ປາສະອີ. ເອີນະ ໂອ້ຍ ຈະມາເບິ່ງເອົາ ເອົາ ເອີ ມັນໄດ້ ໂລເທົ່າໃດລະດຽວນີ້ນະ? ໂລລະ 200 ບໍ່? ໂອ້ຍ ເມືອລາບ ເຮົາກໍມີຢູ່ສອງໂຕ. ເອົາເມືອລາບ ເມືອປີ້ງ ປີ້ງຈ້ຳຂີ້ມັນແຊບ. ຂອງບັກບອດເດ້ຊະ. ອັນເດສອງໂຕ ຍັງມັນກໍໂຕໃຫຍ່. ດຽວມື້ອື່ນເຊົ້າເຮົາຈັ່ງຊິມາຊະ. ມື້ອື່ນເຊົ້າຊິກັບມາ. ແມ່ນ ເຮົາຮູ້ໝ່ອງຊື້ແລ້ວຊະບາດນີ້. ໂອ້ ໃສ່ຊຸດນີ້ໄປບໍ່ມາແລ້ວນີ້ເນາະ. ມາແນວໃດ ຊິໄປເຕັ້ນໜ້າຮ້ານຫຍັງວະ? ນັກຮ້ອງໄປທາງແນ່ ໄປເສຍໜ້າຮ້ານນະຄະ. ໄປ ລົງເຮືອ. ກົດຕົວໃດມັນຮ້ອງໄດ້ກໍຮ້ອງ. ຮ້ອງຊ້າກໍກົດຊ້າ ຮ້ອງໄວກໍກົດໄວ. ສອງ ສີ່ ຫົກ ແປດ 10 ອໍ ເກົ້າ. ຕັ້ງເລີຍເພີ່ມໜຶ່ງ. ຖ່າຍເອົາຜູ້ບ່າວກ່ອນ. ບໍ່ໄດ້ປາກໍເມືອແລ້ວ ຢູ່ຍັງຂາດ. ອ້າວ ອ້າຍບາງບອກໃຫ້ເອົາໝວກສີຊົມພູ ບັດຄືເອົາໝວກໂຕນີ້. ເບິ່ງໝໍລຳບໍ່ເຫັນ ມັນມີແຕ່ນັກຮ້ອງໃນເຮືອນີ້. ເຮົາຊິໄປອັນທຳບຸນ ໄປໂມບຸນ ໄປຊ່ອຍງານແຈກເຂົ້າ ງານແຈກເຂົ້າຢູ່ນາຊິດາ ຢູ່ນາຊິດາ ໃກ້ສ່ຳກັນກັບດອນຖ້ຳເງິນນີ້ແຫຼະພີ່ນ້ອງເອີຍ. ບັດນີ້ບໍ່ຈັກໄປທາງໃດ. ນີ້ເດ້ ແນມໄປກໍເຫັນ ລົງເລີຍເດ້ ສ່ຳກັນກັບເຮົາໄປບ້ານດອນ ສ່ຳບ້ານເຮົາໄປບ້ານດອນນະເດ້ເຮີ້ຍ. ອັນນີ້ນະ ໃກ້ໆນີ້ ເຮືອເຈົ້ານະ ບໍ່ແມ່ນມັນໄປຮອບທີບ ອອກມາແລ້ວໄປທາງໃດ ອັນ ໂອ້ຍ ເຂົາຮ້ອງກັບອີກ ມາບໍ່ເບິດ. ໂທບອກຊຸມລາວເອົາມາ ມາຮັບເອົາແຫຼະ. ບໍ່ ຫຼືວ່າທາງນັ້ນເລີຍ? ເອົາ ໄທເດ້ເຮີ້ຍ ອັນນັ້ນນະ. ອ້ອມເນາະ. ບໍ່ໄດ້ແມ່ນພຸ້ນ ດອນນະພຸ້ນ ຢູ່ເທິງ. ກວ້າງເນາະ. ກວ້າງເຕີບແລ້ວ ຄັນບໍ່ເປັນແນ່ກໍບໍ່ຢາກລອດໄປໝົດແລ້ວລອຍ. ລອຍຫັ້ນບໍ່ວ່າດອກ ແຕ່ຍ່າງກໍຍັງເມື່ອຍແຫຼະ. ຄັນມີເສື້ອຊູຊີບຊິໄປໄດ້ຢູ່. ງ່າຍກໍມັນຕົກບໍ່ຖືກກະແດນນະ ເສື້ອຊູຊີບ. ມັນບໍ່ໄດ້ໄປນຳເຮົາເນາະເຮີ້ຍເນາະ. ນ້ຳມັນພັດໄປເລີຍ. ໂຕທີ່ນ້ຳນິ່ງກໍຄືຫຍັງ. ມັນໄດ້ແຕ່ອ່ອງລ່ອງອ່ອງລ່ອງ. ເກົ້າຄົນ ໄປດ້ວຍກັນເກົ້າຄົນ. ເຂົາເຈົ້າອັນໄລ່ມອງຍາມມື້ແລງບໍ? ຍາມໄດ້ ຢາມມອງຢັ້ງບໍ? ເອີ ມອງຢັ້ງ ມອງຢັ້ງບໍ? ຢັ້ງກັບບ້ານຫາດໄດ້ກໍໄດ້ແທ້ໆ ເພາະວ່າອັນໃສ່ ອັນເຂົາເຈົ້າໃສ່ຕຸ່ມນັ້ນນະ. ມາຮອດງານແລ້ວພີ່ນ້ອງ ມາຮອດເຮືອນງານເປັນທີ່ຮຽບຮ້ອຍ. ມາເບິ່ງບັນຍາກາດ ຍັງເວັນເຕີບຢູ່ ເສື້ອແດງເໝືອນເດີມ ໃສ່ໝວກ ເພິ່ນໃສ່ໝວກກັນໄວ້ ເພິ່ນຊິໄດ້ເອົາອອກຢູ່ດອກຈັກໜ້ອຍ. ເພິ່ນຮ້ອນ ບໍ່ຢາກເປີດໝວກເລີຍ. ເຮີ້ຍ ສີຄ່ຳໆກໍມີຄົນເຫັນດອກ ງອກນະ ເອົາອອກໂລດ. ອາຍງອກບໍ່? ອາຍງອກ. ເພິ່ນຍັງອັນນັ້ນຢູ່ ມາຮອດຊ່ຳມື້ນັ້ນເນາະ ເພິ່ນກໍຊິຄ່ຳໆແດ່ເນາະ ທາງນີ້ເນາະ. ກໍຈະເປັນງານແຈກຄືເກົ່າພີ່ນ້ອງເອີຍ ແລ້ວກໍເປັນພີ່ເປັນນ້ອງກັນກັບງານທີ່ສາວມີມາມື້ນັ້ນແຫຼະ. ທີມງານເກົ່າພີ່ນ້ອງ ພີ່ນ້ອງກັນ. ມື້ນີ້ກໍມາຮັບໃຊ້ພີ່ຮັບໃຊ້ນ້ອງທາງອັນຊະນຸມານ ເອີຍ ບໍ່ແມ່ນ ອັນ ດອນ ຫຍັງເກາະ ນາສີດາ ໂອ້ຍ ເວົ້າຜິດ ນາສີດາ ຄຶດເຫິງເຕີບຊື່ນະ ຊື່ບ້ານກໍໄດ້ ທາງນາສີດາ ພີ່ນ້ອງເອີຍ ນາສີດາ ຫ້ວຍກອກ ໃກ້ໆກັນນີ້ລະ ຕົງຂ້າມກັບບ້ານເວີນຄູນ ບ້ານນາສີດາເຮີ້ຍ. ຄັນໃຕ້ນາສີດາລົງໄປກໍຈະເປັນຊະນຸມານ. ຊະນຸມານເຮົາໄປດູໆ ເຮົາໄປຕະຫຼາດນະ. ປົກກະຕິເຮົາກໍຂຶ້ນມານີ້ເນາະ ແຕ່ກີ້ນະ ເຮົາຂຶ້ນມານີ້ແລ້ວເຮົາກໍຈະໄປນາສີດາ ອັນ ເຮົາຂຶ້ນນາສີດາແລ້ວເຮົາກໍຈະໄປຊະນຸມານ ແຕ່ກີ້ນະ ເຮົາໄປຕະຫຼາດ. ໃກ້ໆກັບນາສີດາ ກໍລ້ຽວຂວາໄປຈັກໜ້ອຍ ລ້ຽວຊ້າຍໄປຈັກໜ້ອຍ ເຂົ້າເສັ້ນສອງ. ໃຫ້ໝູ່ດັງໄປຖາມສຸປານີເດີ. ນາສີດາໃກ້ໆກັບ ນາສີດາກັບໃກ້ກັບແກ້ງກອກ. ເອົ້າ ອັນນີ້ກໍນາຫ້ວຍກອກຄືກັນ. ເອົ້າ ມັນກໍຕົງກັນນີ້ ອັນນີ້ກໍນາຫ້ວຍກອກ ນາຫ້ວຍກອກ ແລ້ວກໍອີ່ແມ່ລາວເອົາລູກໄປແຕ່ກີ້ນະ ລາວວ່າ ອັນໄປສົ່ງຂ້ອຍແດ່ຢູ່ບ້ານໝາກສີດານະ ລາວວ່າ ລາວຈື່ແຕ່ວ່າໝາກສີດາ ໝາກສີດານີ້ແຫຼະ. ເອີ ກໍຄຳສີດາ ເຂົາເຈົ້າກໍເລີຍອັນມາສົ່ງຖືກເດ້ ເຂົາເຈົ້າກໍມາສົ່ງ ມີແຕ່ນາສີດານີ້ແຫຼະ ເຂົາເຈົ້າວ່າ. ໂອເຄພີ່ນ້ອງ ໄດ້ເຈີກັນຄລິບໜ້າເດີ ຕອນຮ້ອງເພງ. ເຮີ້ຍ.